ສະບາຍດີ. ພວກເຮົາແມ່ນນັກສຶກສາປີ 1 ຈາກຄະນະວິທະຍາສາດສັງຄົມ ສາຂາພູມິສາດ ແລະ ເຕັກໂນໂລຊີຂໍ້ມູນຂ່າວສານ. ນ້ອງເອງມີຊື່ວ່າ ນາງແສງອະລຸນ ພາວິໄລ. ນ້ອງເອງມີຊື່ວ່າ ນາງສຸວັນນີ ໄຊຍະວົງ. ນ້ອງເອງມີຊື່ວ່າ ແກ້ວວົງໄຊ ສີພັນ. ນ້ອງເອງມີຊື່ວ່າ ນາງຊິນດີ ເດືອນວົງສາ. ນ້ອງເອງມີຊື່ວ່າ ສາຍສະຫວັນ ເສຄຳຢອງ. ໂດຍຜົນງານພວກເຮົາຈະເປັນແນວໃດນັ້ນ ຂໍເຊີນທຸກຄົນຕິດຕາມໃນວິດີໂອຖັດໄປໄດ້ເລີຍ. ສະບາຍດີ, ພວກນ້ອງແມ່ນກຸ່ມ 6, ນ້ອງເອງມີຊື່ວ່າ ນາງຊິນດີ ເດືອນວົງສາ, ຮັບໜ້າທີ່ຜູ້ນຳສະເໜີ. ສະມາຊິກໃນກຸ່ມນ້ອງມີຄືດັ່ງນີ້. ເຈົ້າ ແລະ ຕໍ່ໄປໄປຮັບຊົມພ້ອມກັນເລີຍ. ຂໍ້ 1 ການສຳຜັດ. ຄວາມໝາຍຂອງການສຳຜັດ. ການສຳຜັດໝາຍເຖິງຄວາມຮູ້ສຶກເປັນການຕອບສະໜອງຕໍ່ສິ່ງກະຕຸ້ນທີ່ກະທົບໃສ່ປະສາດສຳຜັດຂອງຮ່າງກາຍໃນຄັ້ງທຳອິດ. ເຮົາມີອະໄວຍະວະຮັບຄວາມຮູ້ສຶກຈາກພາຍນອກເຂົ້າສູ່ຮ່າງກາຍ. ອະໄວຍະວະຄວາມຮູ້ສຶກເຫຼົ່ານີ້ໄດ້ແກ່ ຫູ, ຕາ, ດັງ, ລີ້ນ ແລະ ຜິວໜັງ. ເຊິ່ງອະໄວຍະວະຮັບຄວາມຮູ້ສຶກເຫຼົ່ານີ້ຈະເຮັດໃຫ້ຄົນເຮົາເກີດການຮັບຮູ້ໄດ້ໂດຍການໄດ້ເຫັນ, ໄດ້ຍິນ, ໄດ້ຮູ້ລົດຊາດ ແລະ ສຳຜັດຜິວໜັງ. ຂໍ້ 1.2 ປະເພດຂອງການສຳຜັດ. ແບ່ງລະບົບປະສາດສຳຜັດອອກເປັນສາມລະບົບ. 1 ປະສາດສຳຜັດສ່ວນໄກ Higher Sense ຫຼື Exteroceptor ທີ່ໄດ້ແກ່ ຕາ. 2 ປະສາດສຳຜັດສ່ວນໃກ້ Lower Sense ຫຼື Proprioceptor ທີ່ໄດ້ແກ່ ດັງ, ລີ້ນ, ຜິວໜັງ. 3 ປະສາດສຳຜັດສ່ວນເລິກ Deep Sense ຫຼື Interoceptor ທີ່ໄດ້ແກ່ ການເຄື່ອນໄຫວ, ການຊົງຕົວ. ຊະນິດຂອງອະໄວຍະວະຮັບສຳຜັດ. 1 ຕາ. ຕາເປັນອະໄວຍະວະຮັບຮູ້ຄວາມຮູ້ສຶກ, ເຮັດໜ້າທີ່ກ່ຽວກັບການເຫັນພາບ ແລະ ແສງ. 2 ຫູ. ຫູເປັນອະໄວຍະວະຮັບຮູ້ຄວາມຮູ້ສຶກທາງດ້ານການໄດ້ຍິນ ຫຼື ໂສຕະສຳຜັດ ແລະ ທັງເຮັດໜ້າທີ່ກ່ຽວກັບການຊົງໂຕ. ຂໍ້ທີ 3 ການໄດ້ກິ່ນ, ດັງ. ດັງແມ່ນເຮັດໜ້າທີ່ໃນການຮັບຮູ້ກິ່ນ ໂດຍຮັບກິ່ນຈາກລົມຫາຍໃຈເຂົ້າໂດຍກົງ, ເຊິ່ງປະກອບດ້ວຍນາສິກປະສາດເຮັດໜ້າທີ່ໃນການຮັບກິ່ນ, ມີຂົນພາຍໃນຊ່ອງດັງເຮັດໜ້າທີ່ກັ່ນຕອງຝຸ່ນລະອອງ ແລະ ມີປະສາດຮັບກິ່ນ ເຊິ່ງຈະສຳຜັດໄດ້ສະເພາະສານທີ່ເປັນອາຍ ຫຼື ແກັສເທົ່ານັ້ນ. ເຮົາສາມາດແຍກກິ່ນພື້ນຖານໄດ້ຫ້າກິ່ນ, ນັ້ນກໍຄື 1 ກິ່ນຂອງເຄື່ອງປຸງອາຫານສຳເລັດຮູບ, 2 ກິ່ນຫອມຫວານ, 3 ກິ່ນຂິວຂອງຢາງໄມ້, 4 ກິ່ນເໝັນ ແລະ 5 ກິ່ນໄໝ້. ຂໍ້ທີ 4 ການໄດ້ລົດຊາດ, ລີ້ນ. ລີ້ນເປັນອະໄວຍະວະຮັບຄວາມຮູ້ສຶກໃນການສຳຜັດຜ່ານຜິວເທິງຂອງລີ້ນ, ເຊິ່ງຈະສາມາດແຍກໄດ້ສີ່ລົດຊາດພື້ນຖານຄື 1 ລົດຊາດເຄັມ, 2 ລົດສົ້ມ, 3 ລົດຊາດຫວານ ແລະ 4 ລົດຊາດຂົມ. ຂໍ້ທີ 5 ການຮັບສຳຜັດທາງຜິວໜັງ. ຜິວໜັງເປັນອະໄວຍະວະຮັບຄວາມຮູ້ສຶກທາງກາຍ ແລະ ມີປາຍປະສາດເຮັດໜ້າທີ່ຮັບສິ່ງກະຕຸ້ນ. ປາຍປະສາດໃນການຮັບສຳຜັດຈະມີສີ່ຊະນິດຄື 1 ຄວາມເຈັບປວດ, 2 ຄວາມຮູ້ສຶກ, 3 ອຸນຫະພູມຮ້ອນ ແລະ 4 ອຸນຫະພູມເຢັນ. ຂໍ້ທີ 6 ການເຄື່ອນໄຫວ. ການເຄື່ອນໄຫວກ້າມເນື້ອສຳຜັດເປັນການຮັບຮູ້ກ່ຽວກັບການເຄື່ອນໄຫວຂອງຮ່າງກາຍ, ປະກອບມີອະໄວຍະວະຮັບຄວາມຮູ້ສຶກຕາມກ້າມເນື້ອ, ເອັນ ແລະ ຂໍ້ຕໍ່, ຮູ້ເຖິງການເຄື່ອນໄຫວຂອງຮ່າງກາຍໄດ້ວ່າກຳລັງຢູ່ໃນສະພາບໃດ, ຮູ້ເຖິງຕຳແໜ່ງ ແລະ ລະບົບທິດທາງ. ກ້າມເນື້ອ, ເອັນ ແລະ ຂໍ້ຕໍ່ເຮັດວຽກຮ່ວມກັນ. ຂໍ້ທີ 7 ການຊົງຕົວ. ການທີ່ເຮົາຮູ້ວ່າລົດລ້ຽວຊ້າຍ ຫຼື ຂວາ ໂດຍບໍ່ຕ້ອງເບິ່ງ ຖືວ່າເປັນເລື່ອງຂອງລະບົບການຊົງຕົວ. ມີເຄື່ອງຮັບສຳຜັດສອງຊະນິດຄື 1 Semicircular Canal ແລະ 2 ຖົງ Vestibular, ເຊິ່ງຖົງ Vestibular ເຮັດໜ້າທີ່ສຳຄັນໃນການຄວບຄຸມການເຄື່ອນໄຫວຂອງຫົວ ທີ່ຈະຊ່ວຍໃຫ້ຮ່າງກາຍຊົງຕົວໄດ້ໃນລະດັບສົມດຸນ. ຂໍ້ 2 ການຮັບຮູ້. 2.1 ຄວາມໝາຍຂອງການຮັບຮູ້. ການຮັບຮູ້ມີຫຼາຍຄວາມໝາຍ ເຊັ່ນ ການຮັບຮູ້ເປັນຂະບວນການໜຶ່ງທີ່ເກີດຂຶ້ນລະຫວ່າງການມີສິ່ງກະທົບໃສ່ອິນຊີ ແລ້ວເຮັດໃຫ້ອິນຊີເກີດການຕອບສະໜອງຕໍ່ສິ່ງກະທົບ, ເຊິ່ງສະແດງໃຫ້ເຫັນໄດ້ດັ່ງນີ້: ສິ່ງກະທົບ, ການຮັບຮູ້, ການຕອບສະໜອງ. ການຮັບຮູ້ຄືການສຳຜັດທີ່ມີຄວາມໝາຍຂອງການສຳຜັດ ທີ່ໄດ້ຮັບການເປັນທີ່ເຂົ້າໃຈທັງຕົນເອງ ແລະ ຜູ້ອື່ນ ໂດຍອາໄສຄວາມຮູ້ເດີມ, ປະສົບການເດີມຊ່ວຍ. ການຮັບຮູ້ແມ່ນຜົນຂອງຄວາມຮູ້ເດີມ ບວກເຂົ້າກັບການສຳຜັດ ຮ່ວມເຂົ້າກັບຄວາມຮູ້ສຶກຈາກການສຳຜັດ. ການແປຄວາມຮູ້ສຶກຈາກການສຳຜັດເອີ້ນວ່າການຮັບຮູ້. 2.2 ທຳມະຊາດຂອງການຮັບຮູ້. ການຮັບຮູ້ຂອງທຸກຄົນໄປຕາມທຳມະຊາດ, ຕາມລະບົບສະລີລະສາດ, ເຊິ່ງມີຈຸດໜ້າສົນໃຈໄດ້ດັ່ງນີ້: ຂໍ້ 1 ການເລືອກທີ່ຈະຮັບຮູ້. 2 ການຈັດໝວດໝູ່ຂອງສິ່ງທີ່ຈະຮັບຮູ້. 2.3 ຫຼັກການຕ່າງໆໃນການຮັບຮູ້. ນັກຈິດຕະວິທະຍາກຸ່ມເກສຕອນເວົ້າວ່າ ການຮັບຮູ້ຂອງມະນຸດນັ້ນມີທ່າອ່ຽງໃນການຈັດ ຫຼື ຮັບຮູ້ສິ່ງຕ່າງໆທີ່ເຂົາເຫັນ, ທີ່ເຂົາຮູ້ສຶກໄດ້ ອອກເປັນກຸ່ມໆ, ເປັນໝວດໝູ່ ຫຼາຍກວ່າທີ່ຈະຮັບຮູ້ເປັນສ່ວນຍ່ອຍໆ. ຂໍ້ທີ 1 ຫຼັກການແຫ່ງຄວາມໃກ້ຊິດ. ຫຼັກການແຫ່ງຄວາມໃກ້ຊິດແມ່ນ ສິ່ງໃດທີ່ຢູ່ໃກ້ກັນ, ສະໝອງຈະຮັບຮູ້ວ່າສິ່ງເຫຼົ່ານັ້ນເປັນກຸ່ມດຽວກັນ. ຂໍ້ 2 ຫຼັກການແຫ່ງຄວາມຕໍ່ເນື່ອງ. ຫຼັກການແຫ່ງຄວາມຕໍ່ເນື່ອງນັ້ນແມ່ນ ສາຍຕາຂອງເຮົາມັກຈະເບິ່ງໄປຕາມທິດທາງທີ່ຕໍ່ເນື່ອງ ຫຼື ເປັນເສັ້ນທີ່ສະເໝີຕົ້ນສະເໝີປາຍ. ຂໍ້ 3 ຫຼັກການແຫ່ງຄວາມສົມບູນ. ຫຼັກການແຫ່ງຄວາມສົມບູນແມ່ນສະໝອງຂອງເຮົາຈະພະຍາຍາມເຕີມເຕັມສ່ວນທີ່ຂາດຫາຍໄປ ໃຫ້ກາຍເປັນຮູບຮ່າງທີ່ສົມບູນເອງ. ຂໍ້ທີໜຶ່ງ ການຮັບຮູ້ຕົນເອງ. ການຮັບຮູ້ຕົນເອງແມ່ນການທີ່ເຮົາເບິ່ງເຫັນ ແລະ ເຂົ້າໃຈຄວາມສາມາດ, ຄຸນສົມບັດ ແລະ ສິນລະທຳຂອງຕົນເອງ. ຂໍ້ທີສອງ ການຮັບຮູ້ຜູ້ອື່ນ. ການຮັບຮູ້ຜູ້ອື່ນແມ່ນຂະບວນການທີ່ເຮົາຕັດສິນ ຫຼື ໃຫ້ຄຸນຄ່າຄົນອື່ນ ເວລາທີ່ເຮົາພົບເຫັນ ຫຼື ມີປະຕິສຳພັນນຳ. 3.1 ຈຸດປະສົງ ແລະ ການຮຽນຮູ້. ຂີດໜ້າໜຶ່ງ ຈຸດປະສົງ ໝາຍເຖິງການເຕີບໂຕ ຫຼື ການເຕີບໂຕເຕັມທີ່. ມັນເປັນການປ່ຽນແປງທາງດ້ານຮ່າງກາຍ, ສິນທາງປັນຍາ, ອາລົມ ໃນສັງຄົມທີ່ບໍ່ສາມາດຮັບການຮີບດ່ວນ. ຂີດໜ້າສອງ ການຮຽນຮູ້ ໝາຍເຖິງການປ່ຽນແປງແບບຖາວອນ ຫຼື ຄ່ອນຂ້າງຖາວອນ ໃນພຶດຕິກຳທີ່ມາຈາກປະສົບການ ແລະ ການຝຶກອົບຮົມ. ປະກອບດ້ວຍສີ່ອົງປະກອບທີ່ສຳຄັນ. 3.2 ທິດສະດີການຮຽນຮູ້. ຄວາມໝາຍ ການຮຽນຮູ້ແມ່ນການປ່ຽນແປງພຶດຕິກຳທີ່ເຮັດໃຫ້ຜູ້ຮຽນສາມາດນຳໃຊ້ຄວາມຮູ້ ແລະ ຄວາມສາມາດທີ່ໄດ້ມາ. 3.2.1 ລັກສະນະຂອງການຮຽນຮູ້. ການຮຽນຮູ້ມີຫ້າລັກສະນະຄື ຂີດໜ້າໜຶ່ງ ການຮຽນຮູ້ເປັນການປ່ຽນແປງພຶດຕິກຳ. ຂີດໜ້າສອງ ການຮຽນຮູ້ເກີດຈາກປະສົບການ. ຂີດໜ້າສາມ ການຮຽນຮູ້ຕ້ອງມີແຮງຈູງໃຈ. ຂີດໜ້າສີ່ ການຮຽນຮູ້ມີຄວາມໝາຍ. ຂີດໜ້າຫ້າ ການຮຽນຮູ້ຕ້ອງມີຜົນສະທ້ອນກັບພຶດຕິກຳ. 3.2.2 ຂະບວນຂອງການຮຽນຮູ້. ຂັ້ນຕອນການຮຽນຮູ້ມີຫ້າຂັ້ນຕອນຄື ໜຶ່ງ ສິ່ງກະຕຸ້ນ, ສອງ ຄວາມສົນໃຈ, ສາມ ຄວາມຮັບຮູ້, ສີ່ ຄວາມເຂົ້າໃຈ ແລະ ຫ້າ ການຕອບສະໜອງ. ແຜນພາບລຳດັບຂັ້ນຕອນການຮຽນຮູ້. ສິ່ງກະຕຸ້ນ, ຄວາມເຂົ້າໃຈ, ການຮັບຮູ້, ຄວາມເຂົ້າໃຈ ແລະ ການຕອບສະໜອງ. 3.5 ທິດສະດີກ່ຽວກັບການຮຽນຮູ້. ຂີດໜ້າໜຶ່ງ ອະທິບາຍກົນໄກຂອງການຮຽນຮູ້ ແລະ ວິທີການປ່ຽນແປງພຶດຕິກຳ. ໝາຍບວກໜຶ່ງ ທິດສະດີແບ່ງອອກເປັນສີ່ກຸ່ມໃຫຍ່. 3.5.1 ທິດສະດີການຮຽນຮູ້ກຸ່ມພຶດຕິກຳນິຍົມ ຫົກທິດສະດີສຳຄັນ. ໜຶ່ງ ທິດສະດີການເຊື່ອມໂຍງຂອງທອນໄດ. ສອງ ທິດສະດີການວາງເງື່ອນໄຂແບບຄລາສສິກຂອງປາບລົບ. ສາມ ທິດສະດີການວາງເງື່ອນໄຂຂອງວັດສັນ. ສີ່ ທິດສະດີການວາງເງື່ອນໄຂແບບຕໍ່ເນື່ອງຂອງກັດແທລີ. ຫ້າ ທິດສະດີການວາງເງື່ອນໄຂແບບການປະຕິບັດຂອງສະກິນເນີ. ຫົກ ທິດສະດີການຮຽນຮູ້ລະບົບຂອງຮັນ. ການຖ່າຍທອດຄວາມຮູ້. ຄວາມໝາຍຂອງການຖ່າຍທອດຄວາມຮູ້ໝາຍເຖິງ ການທີ່ນຳສິ່ງທີ່ຮຽນຮູ້ແລ້ວໃນອະດີດມານຳໃຊ້ແກ້ໄຂບັນຫາ ຫຼື ນຳມາໃຊ້ສຳພັນກັບສະຖານທີ່ໃໝ່ໆໃນປັດຈຸບັນ ຫຼື ອະນາຄົດ. ອົງປະກອບທີ່ກ່ຽວຂ້ອງກັບການຖ່າຍທອດການຮຽນຮູ້. ໜຶ່ງ ຄວາມຄ້າຍຄືກັນຂອງສິ່ງທີ່ຮຽນຮູ້. ສອງ ການຖ່າຍທອດການຮຽນຮູ້ໂດຍອາໄສກົດເກນ. ສາມ ການຮຽນຮູ້ເທັກນິກໃນການຮຽນ. ສີ່ ການຖ່າຍທອດການທີ່ຮຽນຮູ້ຕ້ອງອາໄສກັບການຮັບຮູ້ທີ່ດີ. ຫ້າ ການຖ່າຍທອດການຮຽນຮູ້ຕ້ອງມີຄວາມຮູ້ກ່ຽວກັບຫຼັກການຕ່າງໆ. ຫົກ ຜົນສຳເລັດຂອງການຮຽນຮູ້ສິ່ງໃໝ່ຕ້ອງອາໄສຄວາມຮູ້ເກົ່າ. ເຈົ້າ, ທັງໝົດນີ້ຄືບົດລາຍງານຂອງກຸ່ມຫົກ ກ່ຽວກັບການຮຽນຮູ້ ແລະ ການຮັບຮູ້. ຂອບໃຈສຳລັບການຕິດຕາມຮັບຊົມ. ຂ້າພະເຈົ້າ ໄຊເນດ ດາວົງສາ ພ້ອມກັບທີມງານກຸ່ມຫົກ ລາຍການທ່ຽງວັນຍັງບໍ່ທັນໄດ້ກິນເຂົ້າ ຂໍຕົວລາໄປກ່ອນ. ແລ້ວພົບກັນໃໝ່ໂອກາດໜ້າ. ສະບາຍດີ.